ສະບາຍດີເດີ. ໂດຍ ແພ້ຫຍັງ? ແພ້ກັນເທດບໍ່? 5 ບາດ. ສາລະວັດບ້ານຈຸລາກະວ່າເດ້. ບັນຍາກາດຮອບໆ. ອາຍຸບໍ່ທັນເຖິງ. ບັນຍາກາດຮອບໆຂ້າງນອກເອີຍ ເພາະວ່າຕອນນີ້ກະພະອາຈານເພິ່ນກຳລັງມາອຸທິດ. ມາຝັ່ງນີ້ພໍ້ຜູ້ສາວອີກ. ສະບາຍດີເດີອີ່ຫຼ້າ. ໂອ້ ເບິດທັງສອງສາວສາມສາວ ມື້ນີ້ມາໃສ່ບາດຄືກັນເນາະ. ໂດຍ. ມາຈັກຄົນ? ມາຜູ້ດຽວ. ມາຜູ້ດຽວ. ໂອ້ ຄິດວ່າມີຄູ່ມີຄີງວານນີ້ ຫຼັງຈາກ 14 ກຸມພາ ບໍ່ທັນມີຄູ່ມີຄີງເນາະ. 14 ກຸມພາຢູ່ນຳຜູ້ບ່າວຂ້ອຍ 14 ກຸມພາຜິດກັນກັບແຟນ. ໂອ້ຍ ມາສ້າງວ່າ. ບັນຍາກາດຮອບໆ ພີ່ນ້ອງເອີຍ ຢູ່ທີ່ໝູ່ບ້ານຈະກຳໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ກະປະມານນີ້ເນາະ ໝູ່ບ້ານ ພີ່ນ້ອງເອີຍ ເຮືອນຊານບ້ານຊ່ອງ ເພາະວ່າໃນໝູ່ບ້ານນີ້ເພິ່ນກະຖືສາສະໜາຜີ ພີ່ນ້ອງເອີຍ. ມຸມນ້ອຍໆນັ້ນເປັນຫຼັງເຮືອນກວນ ພີ່ນ້ອງເອີຍ. ເປັນໝູ່ບ້ານໜຶ່ງທີ່ວ່າຖືສາສະໜາຜີ. ບັນຍາກາດຮອບໆ ໃນຈຸດໝູ່ບ້ານ. ແມ່ ສະບາຍດີເດີເຈ້ໃຫຍ່. ຊິໄປໃສ ເມືອປ່ຽນຊຸດບໍ່? ບໍ່ທັນ ທັນ. ເພາະວ່າໃນໝູ່ບ້ານນີ້ກະຍັງມີຄອບຄົວທີ່ວ່າທຸກຍາກຫຼາຍ ພີ່ນ້ອງເອີຍ. ເບິ່ງສະພາບເຮືອນຊານບ້ານຊ່ອງຂອງໝູ່ບ້ານຈະກຳໃໝ່ ກະຖັດຂຶ້ນມາແຕ່ບ້ານຊາວໜູນາມາພີ້ກະປະມານຢູ່ 2-3 ຫຼັກນີ້ແຫຼະ ພີ່ນ້ອງເອີຍ. ຂຶ້ນມາທາງບ້ານຈະກຳໃໝ່ເນາະ ມັນມີຢູ່ໃນໝູ່ບ້ານເມືອງທ່າແຕງນີ້ ມີຢູ່ບ້ານຈະກຳໃຫຍ່ ຈະກຳໃໝ່ ແລ້ວກະຈະກຳໃນ ຈະກຳກອກ ຫຼືວ່າບ້ານໃໝ່ລີດສຳພັນນີ້ແຫຼະ ພີ່ນ້ອງເອີຍ. ແຕ່ກະບ້ານທີ່ວ່າລາຍຊື່ລວມໆເນາະ ກະຖືວ່າບ້ານໃໝ່ລີດສຳພັນ ພີ່ນ້ອງເອີຍ. ແລ້ວກະມີບ້ານຫຼາຍໆບ້ານຢູ່ທີ່ເຂດເມືອງທ່າແຕງ ແຂວງເຊກອງ. ໂອເຄ ພີ່ນ້ອງ ກ່ອນອື່ນກະຫັນໜ້າຫັນຕາມາທາງພີ້ກ່ອນເນາະ. ກາບທັກທາຍສະບາຍດີເດີ ອີ່ພໍ່ອີ່ແມ່ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຕ່າງປະເທດເນາະ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບເນາະ. ສາວໜູນາກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາຄືເກົ່າຄືເດີມ ພີ່ນ້ອງເອີຍ. ໄປເບິ່ງໄປຊົມພາບບັນຍາກາດພິທີຕັກບາດ ຖວາຍສັງຄະທານ ຫຼືວ່າຖວາຍກອງບຸນມື້ນີ້ ເປັນກອງບຸນຂອງພໍ່ເຖົ້າໃຫຍ່ທີ່ວ່າເພິ່ນໄດ້ລ່ວງລັບໄປໃນ 3 ປີ ຄົບຮອບ 3 ປີແລ້ວ ຈັ່ງໄດ້ມາຈັດ ຫຼືວ່າຕັ້ງກອງບຸນອຸທິດບຸນໃຫ້ເພິ່ນ. ກະ ເພາະວ່າເພິ່ນກະເປັນເຈົ້າໂຄດໃຫຍ່ ທີ່ວ່າຢູ່ໃນໝູ່ບ້ານນີ້ພີ່ນ້ອງເອີຍ ໝູ່ບ້ານຈະກຳໃໝ່ລິດສຳພັນພີ່ນ້ອງເອີຍ. ໄປເບິ່ງບັນຍາກາດຮອບໆຂ້າງໃນກັນເລີຍ ໃນຊ່ວງທີ່ວ່າພະອາຈານເພິ່ນທຳພິທີເນາະ. ຕັດພາບໄປຈຸດນັ້ນເລີຍເດີ ບັນຍາກາດ ສ້າງສັນບັນຍາກາດບ້ານຮອບໆ ພີ່ນ້ອງເອີຍ. ທາງນັ້ນກະເປັນຫ້ອງຄົວ ເພາະວ່າມື້ວານນີ້ທີ່ວ່າຄລິບສາວໜູນາເອົາລົງໄປຫັ້ນບໍ່ໄດ້ຖ່າຍພີ່ນ້ອງເອີຍ ຢູ່ໃນຫ້ອງຄົວ ເພາະວ່າແຂກກະຫຼາຍແດ່ ກັບວ່າງານກະຫຼາຍຄືນນີ້ ເລີຍວ່າບໍ່ໄດ້. ສະບາຍດີເດີສາລະວັດ ພໍໄດ້ຫຍອກອ້າຍເພິ່ນພີ່ນ້ອງເອີຍ ອ້າຍບ່າວດວງແພງ. ໄປ ຂຶ້ນໄປຂ້າງເທິງເລີຍພີ່ນ້ອງເອີຍ ກາງລຸ່ມພຸ້ນ. ສະບາຍດີເດີ. ໂອ້ຍ ຂ້ອຍເຄື່ອງຂ້ອຍຢູ່ໃນແລ້ວ. ບັນຍາກາດຮອບໆຂ້າງໃນກະປະມານນີ້ພີ່ນ້ອງເອີຍ ເພາະວ່າມີສອງຈຸດທີ່ວ່າເພິ່ນນັ່ງເພິ່ນຢູ່. ໂຕະຂ້າງລຸ່ມກໍເຕັມບໍ່? ບໍ່ທັນເຕັມຕິ. ຜູ້ເດຍັງກິນບໍ່? ອຸ້ຍ ຜ້າປູອີກເນາະ ຈັດແບບວ່າລຽບໆ ພີ່ນ້ອງເອີຍ ບໍ່ແມ່ນວ່າງານໃຫຍ່ໂຕດອກ ເອົາແບບວ່າແບບທຳມະດາ. ເດີ ທາງໃດເນາະ? ທາງຫຼັງນີ້ເດີ ເດີປີ ຫຼັງເດີ ກົ້ມກຸຍໜຶ່ງໃດ. ສະບາຍດີເດີ ພີ່ສາວ. ເລີ່ມຊິເຂົ້າພິທີກະປະມານນີ້ພີ່ນ້ອງເອີຍ ຄຶກຄື້ນຂະໜາດແລ້ວແຫຼະມື້ນີ້ນີ້. ຈັ່ງຖວາຍທັງໄທຍະທານຕ່າງໆເນາະ. ເອົາເດີ ເອົາເດີ ຂາບລົງເດີ. ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕິສາຕາ ເທວະມະນຸດສານັງ ພຸດໂທ ພະຄະວາຕິ. ກາເຍນະ ວາຈານະ ວະເຈຕະສະວາ ພຸດເທ ປຸດຂະມັງ ພະຄະຕັງ ມະຍາຍັງ ພຸດໂທ ປະຕິຄັນນັນຕຸ ອັດຈາຍັນຕັງ ຕະລັນຕະເລ ສັງວະລິຕຸງ ວະພຸດເທ. ສວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປາ ໂອປະນາຍິໂກ ປັດຈະຕັງ ເວທິຕາໂພ ວິນຍູ. ແລ້ວເດີບໍ່? ແລ້ວກະກຽມເດີ ເວົ້ານຳຫຼັງສາລະວັດເດີ ເວົ້າແຮງໆເດີ. ອັນສ່ວນອັນນີ້ນີ້ ໜຶ່ງ ສອງ ສາມ ແມ່ນຕົ້ນ ເພິ່ນໃຫ້ຕົ້ນນ້ຳເນາະ. ຊື່ພໍ່ອອກແມ່ອອກແດ່ ຜູ້ທີ່ລອງຮັບ ແລະ ເພິ່ນມາເຮັດຕົ້ນເນາະ. ກອງບຸນມີແຕ່ສອງກອງນີ້ແມ່ນຂອງພໍ່ເຖົ້າກະບວນກັບພໍ່ເຖົ້າບົວໄລເນາະ ແມ່ນຕົວະ. ອັນນັ້ນຢາກຮູ້ຈັກເລີຍ. ເອົາເດີ ຍໍຂັນຂອງໃຜຂອງລາວເດີ ເວົ້ານຳຫຼັງສາລະວັດຖວາຍເດີ. ຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອິມັດສະມິງ ຖາເນ ເຄຫາ ພໍ່ເຖົ້າບົວໄລ ພໍ່ເຖົ້າກະບວນ ແມ່ອອກບຸນ ພໍ່ອອກເປົາ ພໍ່ອອກກ້ອຍ ແມ່ອອກແກ້ວ ແມ່ອອກແລງ ມໍລະນາສາ ນາມັດສາ ຈິດຕາ ມໍລະນານິ ພິກຂານິ ສາສຸພະຍັນຊະນານິ ສາອຸທະກະ ນ້ອງນິດເພິ່ນກຳລັງເລາະແຜ່ກັນເທດຢູ່ຊ່ວງນີ້ ຊ່ວງທີ່ວ່າພະອາຈານ ຄູບາພະອາຈານເພິ່ນເທດ. ພະພຸດທະເຈົ້າຂ້າ ໃນກາລະຄັ້ງນັ້ນ ອົງສົມເດັດພະສາສະດາເຈົ້າຈຶ່ງໄດ້ຕັດທຳມະເທສະນາ ງານແມ່ອອກນິດ ສະບາຍດີເດີ. ໂດຍ ແຜ່ຫຍັງ? ແຜ່ກັນເທດບໍ່? ໄປນັ້ນກໍຄວນທຳສັງຄະທານໃຫ້ແກ່ພະພິກຂຸສາມະເນນເຈົ້າ ແລ້ວຈຶ່ງຢາດນ້ຳໃຫ້ທານໄປ ຫາ ເປັນແມ່ອອກຄຳວັດບໍ່? ຜູ້ຕາຍນັ້ນຈຶ່ງຈະເປັນຜົນອານິສົງອັນຍິ່ງ 2 ວັນເໝົາເລີຍເນາະ. ຮັບງານໃຫຍ່ ນ້ອງນິດເພິ່ນ ເຂົ້າຜູ້ຕາຍໄປນັ້ນ ຄັນໄດ້ຮັບສ່ວນບຸນກຸສົນນີ້ແລ້ວ ຈຶ່ງສະເດັດພົ້ນຈາກທຸກທັງມວນນັ້ນແລ້ວ ຄັນຄວາມໄດ້ຟັງທຳມະເທສະນາພະຄຸນເຈົ້າແລ້ວ ກໍຊິນຊົມຍິນດີ ແລະ ກາບທູນອາລາທະນາພະພຸດທະເຈົ້າກັບທັງຊາວເຈົ້າພິກຂຸ ເຂົ້າໄປສູ່ປາສາດຂອງຕົນ ພະຜູ້ນັ້ນກໍໄປປູເສື່ອສາດອາສະນະໄວ້ແລ້ວ ໃນກາລະຄັ້ງນັ້ນ ອົງສົມເດັດພະຜູ້ມີພະພາກເຈົ້າ ກໍເອົາຊາວເຈົ້າພິກຂຸນາສະເດັດເຂົ້າໄປສູ່ປາສາດຂອງທ່ານຜູ້ນັ້ນແລ້ວ ພະອົງປະທັບຕາ ຟັງທຳນາງ ຄັ້ງນັ້ນ ອົງສົມເດັດພະຜູ້ມີພະພາກເຈົ້າຈຶ່ງຕັດເທສະນາແກ່ນາງວ່າ ດູກ່ອນ ພາມ ຕັ້ງແຕ່ນີ້ ຢ່າໄດ້ໄປອຸປະຖາກຮັກສາຢູ່ໃນປາສາດທີ່ນັ້ນເຖີດ ຈົ່ງຮັກສາສິນພາວະນາຢ່າໄດ້ຂາດ ບຸນຂອງທ່ານກໍຈະໄດ້ພົ້ນຈາກທຸກ ຈາກທຸກຂຶ້ນໄປສະເຫວີຍສຸກຢູ່ເທິງສັນດາວະດີ ພະພຸດທະເຈົ້າຕັດເທສະນາຈົບແລ້ວ ຜູ້ຕາຍມັນກໍໄດ້ພົ້ນຈາກເປດແລ້ວ ເອົາຕົນຂຶ້ນເມືອອຸບັດເຖິງສະຫວັນສັນດາວະດຶງ ມີວິມານທອງສູງໄດ້ 18 ໂຍດ ມີນາງຟ້າເທບອັບສອນ ອາມານເທບອັບສອນ 1000 ເປັນບໍລິວານ ພາມຜູ້ເປັນບິດາມານດາກໍໄດ້ຟັງທຳມະເທສະນາພະພຸດທະເຈົ້າແລ້ວ ກໍຕັ້ງຢູ່ໃນສິນຫ້າສິນແປດຕາມເທົ່າຊີວິດ ຕາຍໄປນະ ເພາະວ່າໃນສະໄໝກ່ອນ ເວລາຄົນຕາຍ ເຂົາຈະໄປຝັງຄົນໃຊ້ ແຕ່ລະມື້ໄປແຕ່ງຄົນໃຊ້ ໃຫ້ເຮັດອາຫານການກິນໄປໃຫ້ລູກຊາຍ ບໍ່ໄດ້ກິນ 3 ປີແລ້ວເນາະ. ກໍເລີຍມາມື້ໜຶ່ງໄປເຫັນພະສົງມາບິນທະບາດ ໄປເອົາເຂົ້າໃສ່ບາດທີ່ໄດ້ກິນ ໄປແຕ່ງຢູ່ປ່າຊ້າ ບໍ່ມີຄົນຮັບ ບໍ່ໄດ້ກິນເດ້ເນາະ ແຕ່ງ. ເນາະ ແລະ ສ່ວນຍິງຊາຍທັງຫຼາຍ ເມື່ອຜູ້ທີ່ຕາຍໄປຈາກໂລກນີ້ໄປ ຜູ້ຢູ່ເບື້ອງຫຼັງ ຂໍໃຫ້ເຈົ້າໄດ້ຂ້າມໄປຖາມພະພຸດທະເຈົ້າ. ຖ້າເຮົາຊິຟັງດີໆ ຊິເຂົ້າໃຈກັນ ໂຕ້ກັນກໍບໍ່ເຂົ້າໃຈນະເນາະ. ເປັນຈັ່ງຊັ້ນເດ້ເນາະ ພໍ່ໃຫຍ່ເນາະ. ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສາຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ. ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖີ ພະວັນຕຸ ທັດສາ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະ ຕອນນີ້ກຳລັງໃສ່ບາດ ເຈົ້າພາບເຈົ້າງານເພິ່ນໃສ່ກ່ອນ ພີ່ນ້ອງເອີຍ. ມັງຄະລານິ ພຸດທາຫະ ທິດຖິ ພຸດທະເທນະ ພຸດທະທະນະທັງ ພະມັງ ວິສຸດທິ ສຸທິ ວິເຕ ພະຄະ ພິທານັງ ຍານະ ທັດເສນະ ວິທິນາ ໂພ ຕັນເຕ ສະທາ ພະວັນຕຸ ເຕ ຊະຍະມັງຄະລານິ ອິທາປິ ພຸດທາ ຊະຍະມັງຄະລາ ອັດຖະກະຖາ ໂຍ ວາຈະໂນ ທິນະທິນະ ສະຫະເຕ ປະຕັນຕິ ຫິດສະວານະເນກັງ ພະທະວານິ ໂມກຂັງ ໂສທັງ ອະທິຄະເມຍະ ນະໂຣ ສະປັນໂນ ມະຫະກາລຸນິໂກ ນາໂຖ ຫິຕາຍະ ບັນຍາກາດໂຕະເຕັນຂ້າງນອກ. ໂອ້ ຖືວ່າຫຼາຍຄົນເນາະ. ລູກສາວເຈົ້າພາບ ລູກສາວເຈົ້າພາບເຈົ້າງານ. ສະບາຍດີນ້ອງໂບ. ສະບາຍດີ. ໂດຍ ໃສລະຄູ່ຫັ້ນ ຄືບໍ່ໃສ່ບາດນຳກັນ? ໂອ້ ແຍກກັນອີກຕອນນີ້. ພະເຈົ້າ ຕົວລະເຕັມແຕ່ກະຫຸບມັດ. ກໍເອົາຖົງຢາງໃໝ່ໃສ່ ຕອນນັ້ນກໍມັດເລີຍເນາະ ເອົາຖົງຢາງນີ້ຕັດ ຕອນນັ້ນກໍຮຸບເລີຍ. ສະບາຍດີເດີຝັ່ງນັ້ນ ແມ່ຄົວບໍ່? ຢູ່ດີໆເດີແມ່ອອກ. ໃສ່ບາດຢາດນ້ຳແລ້ວ ກິນເຂົ້ານຳສາມັກຄີກັນເດີ ຢ່າເຂົ້າເມືອເດີ. ໄມ້ກໍມີ ໄມ້ກໍມີ. ໂດຍ ໂດຍ. ໄມ້ກໍ ໄດ້ ໄດ້ບາດເດີ ໄມ້ກໍມີ. ບັນຍາກາດຕອນໃສ່ບາດ. ສະບາຍດີອີກຄັ້ງເດີ ນ້ອງສາວ ບໍ່ແມ່ນເອື້ອຍສາວເດ້. ພໍໄດ້ຫຍອກເພິ່ນພີ່ນ້ອງເອີຍ ຫຍອກເອື້ອຍປີ ສາວຄູເດ້ນີ້ ສາວຄູ ສາວອາຈານ. ສະບາຍດີເດີ ສາວຄູຮອບສອງອີກນີ້. ສະບາຍດີເດີ ສະບາຍດີ. ສະບາຍດີ. ແນວນັ້ນແຕ່ວ່າ ໂອ້ຍ ນ້ອຍໃຈເລີຍ ນ້ອຍໃຈລະບໍ່? ໂອ້ຍ ບໍ່ນ້ອຍໃຈດອກເນາະ. ໂອ້ຍ ກຳລັງຊິໄປໃສບໍ່? ເມນູມື້ນີ້ກະ ມີທັງຕົ້ມ ກໍກ້ອຍໝູ ກ້ອຍໝູ ຫຼືວ່າກ້ອຍເນື້ອ ກ້ອຍເນື້ອ ກ້ອຍໝູ ພີ່ນ້ອງເອີຍ. ຝາກເດ້ ເຮົາຄືເດືອນ ຝາກອັນ ທຸລຽນ ເອົານ້ອງຄືຈ້າ. ໃກ້ຊິສຳເລັດແລ້ວພີ່ນ້ອງເອີຍ. ພາບບັນຍາກາດມື້ນີ້ກະເປັນມື້ທີ່ວ່າຕັກບາດ ຫຼືວ່າໃສ່ບາດພີ່ນ້ອງເອີຍ, ກະຖືວ່າສຳເລັດເປັນທີ່ຮຽບຮ້ອຍ. ມີແຕ່ວ່າທີມງານ ພໍ່ແມ່ອ້າຍນ້ອງຊິໄດ້ພາກັນກິນເຂົ້າສາມັກຄີ. ພາບລວມໆມື້ນີ້ກະປະມານນີ້ພີ່ນ້ອງເອີຍ. ກ່ອນອື່ນກະສາທຸນາກາບຂອບອົກຂອບໃຈເດີ ອີ່ພໍ່ອີ່ແມ່ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະກະຕ່າງປະເທດ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາທຸນາແຕ່ຕົ້ນຈົນຈົບເນາະ. ສາທຸນາກໍຂໍອວຍໄຊໃຫ້ພອນໃຫ້ພໍ່ໆແມ່ໆ ຈົ່ງມີສຸຂະພາບແຂງແຮງ ການເງິນການງານຂໍໃຫ້ລາບລື່ນເດີເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາທຸນາກໍຊິໄດ້ຈົບຄລິບໄວ້ພຽງສ່ຳນີ້, ພົບພໍ້ກັນຄລິບຕໍ່ໄປເນາະ. ສຳລັບຄລິບນີ້ສາທຸນາຂໍກ່າວຄຳວ່າສະບາຍດີ ບາຍບາຍ.